ສ່ເຫຍື່ອວົນໄປທຸກຄົນ ແລງລະ ອັນນີ້ກໍເລີຍແບບນອນຄະລົກຢູ່ ອາຫານຂອງໂຕເຊົ້ານີ້ ແຕ່ວ່າໃນໂອ້ນຊິກິນຕົ້ມອຶ່ງທຸກຄົນ. ໂອ້ຍ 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 ທຸກຄົນເອີຍ ມັນໄດ້ ທຸກຄົນສະບາຍດີຕອນແລງເດີ. ຕອນນີ້ເຮົາໄດ້ປາຄໍກັ້ງທຸກຄົນ ຢາກວ່າເຕັມອາຍະຢູ່ທຸກຄົນເນາະ ເຕັມຄຸເລີຍເນາະ ໄອ້ອົ້ນເນາະ ເກືອບເຕັມຄຸ. ມັນຊິຕຳຕາຝັ່ງເລີຍ. ຢາກວ່າຕອນນີ້ນີ້ກະ ປາໜ້າຈະໄດ້ປະມານເກືອບ 20 ໂຕຢູ່ທຸກຄົນເນາະ ໄດ້ປາດຸກສາມໂຕ. ມື້ນີ້ເຮົາຊິໄປຕາມລ່າເອົາປາ ປາເຄິງຍັກອີກເນາະທຸກຄົນເນາະ. ຊິຍັກແທ້ຢູ່ບໍ່? ເອົາຖິ້ມເລີຍຫວາ? ໂອ້ ໄປປີ້ງຫວາ? ພໍດີໄດ້ປາຄໍກັ້ງຫຼາຍໆ ທຸກຄົນ. ໂອ້ຍ ມ່ວນແທ້ມ່ວນວ່າທຸກຄົນເອີຍ ໄປເອົາປາຄໍກັ້ງນີ້ ຈະແມ່ນຄັກແທ້ຄັກວ່າ. ໂອ້ຍ ເວົ້າບໍ່ໄດ້ເດ້ ເຮົາມາເອົາມາໃສ່ເຫຍື່ອນີ້ ອາດຈະມີໂຕເນາະ. ເຮົາມັດໃສ່ຕໍໄມ້ນີ້ ມັດໃສ່ຕໍໂຕນີ້ທຸກຄົນເນາະ ທີ່ເຮົາເຫັນນີ້ເນາະ. ນີ້ ຍັງຢູ່ຢູ່ບໍ່ປາດຸກ? ອ້າວ ຕອນນັ້ນຄືວ່າບໍ່ທັນລ່ອນເນາະ. ຮະ? ລ່ອນແມ່ນບໍ່? ນັ້ນ ວ່າແລ້ວນະ. ເຮົາມາຢາມຕັ້ງວ່າ 3 ໂມງພຸ້ນເວີຍ ມັນກິນຕອນເຊົ້າກໍມີ. ໂອ້ຍ ມັນຫຼຸດອີກແລ້ວຫວາ? ບໍ່ໜັກເດ້ຫວາ? ນີ້ທຸກຄົນເນາະ ໃສ່ປາຄໍກັ້ງເລີຍທຸກຄົນ ປາຄໍກັ້ງທີ່ເຮົາຫາກໍໄປຊິດໄດ້ນີ້ແຫຼະ. ໂອ້ຍ ຖືວ່າຍາກຢູ່ເດ້ທຸກຄົນເນາະ ແລ້ວກໍປ່ອຍລົງ ດີ້ນແດ່ວໆ ແດ່ວໆ. ໜັກຕຶ້ງ ຕຶ້ງ ຕຶ້ງ ຕຶ້ງ. ຍັງລອຍຢູ່ຫວາ? ນີ້ແຫຼະ ຢູ່ນີ້ນີ້ຫວາ? ນີ້ນີ້ຫວາ? ຍັງຫວາ? ຍັງບໍ່ເປັນຫຍັງ. ອັນນີ້ມັນລ່ອນແລ້ວໂຕ ບໍ່ແມ່ນລ່ອນ ໂຕປານິນ ປານັ້ນ ປານິນນີ້ມັນຕາຍເນາະ. ເຫຼືອສາມໂຕນະ ຮູ້ບໍ່ເປັນຫຍັງມັນຄືຍັງ. ຂ້ອຍຝຶກຄວາມອົດທົນໃຫ້ມັນເດ້ ຢູ່ໃນບໍ່ນັ້ນມາດົນເຕີບ. ໂອ້ ມັນກະ ໂອ້ ຕາຍ ລືມອັນນະ ເປີດກ້ອງແຕ່ດົນ. ຖືວ່າມັນກະທົນແຮງສົມຄວນເນາະ ໄອ້ອົ້ນເນາະ. ນີ້ມີແຕ່ປາຄໍກັ້ງຢ່າງດຽວເລີຍທຸກຄົນ. ປາຄໍກັ້ງນີ້ຫຼັງມັນຊິເປັນສີສົ້ມທຸກຄົນ. ຫາງກໍຊິເປັນສີສົ້ມ ສີຕ່າງກັນເລີຍເນາະ ໄອ້ອົ້ນເນາະ. ແມ່ນ ສີໂຕມັນກໍຢາກຕ່າງກັນເລີຍ. ທາງນັ້ນກໍມີອີກວ່າຄໍ? ວ່າຍັງປາດຸກໂຕນັ້ນເດ້ ວ່າຍັງປາດຸກໂຕສາມໂຕກັບໂຕນີ້ນີ້ນະບໍ່? ປາດຸກໂຕນີ້ກໍຍັງບໍ່ທັນຕາຍຕົວະ ເມື່ອກີ້ເຫັນມັນຟູຂຶ້ນມາ. ລ່ອນຫວາ? ທຳມະດາຊິໄດ້ປາເຄິງສອງໂຕພຸ້ນນະ. ໂອ້ຍ ເສຍດາຍມາຢາມແລ້ວປານນີ້. ກາງຄືນນີ້ເຮົາມາຢາມເນາະ. ເຮົານ້ຳມັນເຮົາຊິຮອດຢູ່ຫວາ? ບໍ່ຮອດ ກາງຄືນມາຢາມ. ເຮົາຊິເຮັດຈັ່ງໃດຫວາ? ບໍ່ມີນ້ຳມັນຫວາ? ມາມັນບໍ່ໄດ້. ເຮັດຈັ່ງໃດຊັ້ນເຮົາ? ອ້າວ ເຮົາຊິຢາມຕອນນັ້ນເນາະ ມາກິນຕອນນີ້ຕິເບິ່ງ. ຮະ? ເບິ່ງໃຫ້ມັນກິນຕອນແຈ້ງ. ກິນຕອນແຈ້ງຂ້ອຍວ່າ. ນີ້ມັນຈົນໂຄດເລີຍ ພຸ້ນນະ. ໂຕໃຫຍ່ໂຕເບິ່ງ. ໄອ້ອົ້ນບໍ່ຍອມຢາມເນາະ ຈົນວ່າກົງໝົດເນາະ ຈົນວ່າຂອດເບິດສາຍນະ. ຄວາມວ່າມັນດຶງນະ ດຶງແລ້ວດຶງອີກ ດຶງແລ້ວດຶງອີກ ໄອ້ອົ້ນກໍບໍ່ຫຼຽວແລ. ທຳມະດາສອງໂຕພຸ້ນກໍເປັນຈັ່ງໃດ? ຮະ? ແລ້ວແຕ່ເວນແຕ່ກຳມາລະໄປ. ດຽວເລາະໃສ່ເຫຍື່ອກ່ອນນະທຸກຄົນເນາະ ມື້ນີ້ເລາະໃສ່ເຫຍື່ອໜ້າຈະສົມຄວນຢູ່. ຫຼາຍບ່ອນຢູ່ທຸກຄົນ. ຍັງພາຍຕາມເຫຍື່ອຫວາ? ໂອ້ ຕິບໍ່ ໃສ່ເຫຍື່ອວົນໄປທຸກຄົນ. ຊິແລງລະ ທາງນີ້ກໍເລີຍແບບນອນສະຫຼົບຢູ່ທ່າ. ເມື່ອຍນອນແລ້ວກໍນັ່ງ ເມື່ອຍນັ່ງແລ້ວກໍນອນ ຖ້າໃສ່ຜຽກໃຫ້ມັນແລ້ວເນາະ. ປະຢັດແບັດຊ່ວງນີ້ ດຽວຊິປິດໂທລະສັບລະທຸກຄົນ. ໜ້າຈະໃສ່ຈົນແລ້ວໝົດ ແລ້ວກະອາດຈະຖ່າຍບັນຍາກາດຕອນກິນເຂົ້າກາງຄືນໜ້ອຍໜຶ່ງ ແລ້ວກະອາດຈະ ຄັນມື້ຄືນມັນໄດ້ ຊິມາຖ່າຍເກັບບັນຍາກາດໃຫ້ທຸກຄົນເບິ່ງນຳກັນອີກເດ້. ໄປ ອາຫານດ່ວນທຸກຄົນ ມື້ນີ້ນອນຄືນທີສອງເນາະທຸກຄົນເນາະ. ແຕ່ວ່າເຮົາບໍ່ໄດ້ຊິນອນເດ້ທຸກຄົນ ຫາກໍຮອດນີ້ ໄອ້ໂອ້ນກໍຫາກໍອາບນ້ຳ ແຕ່ວ່າເຮົາມາຮອດນີ້ ມື້ນີ້ມີແຜນຊິໄປເອົາອຶ່ງເນາະ ໄອ້ໂອ້ນເນາະ. ອຶ່ງຮ້ອງອຶ່ງອ່າງ ອຶ່ງອ່າງຢູ່. ໂອ້ຍ ໄອ້ໂອ້ນວ່າ ຢູ່ບໍ່ໄດ້ເລີຍ ໄອ້ໂອ້ນວ່າ ເມື່ອຍກໍຢ່າມັນເຖາະ ອົດເອົາ. ໄປເອົາອຶ່ງກ່ອນ ໄປເອົາອຶ່ງກ່ອນມື້ນີ້. ແຕ່ວ່າເຮົາໄປຕາມເຫຍື່ອແລ້ວພຸ້ນລະເນາະ ໄອ້ໂອ້ນເນາະ. ແມ່ນ. ຖ້າລຸ້ນທຸກຄົນເນາະ ຖ້າລຸ້ນຕອນເດິກໆນີ້ແຫຼະ ອາດຈະໄປເອົາອຶ່ງແລ້ວກໍມາ ແລ້ວກໍໄປຢາມຕໍ່ເລີຍ. ໂອ້ ມື້ນີ້ນີ້ ຄັນຊິໄດ້ນອນນີ້ ໜ້າຈະປະມານ 11 ໂມງ ເກືອບ 12 ໂມງພຸ້ນແຫຼະມື້ນີ້. ເບິ່ງຄັກລະ ແຕ່ວ່າກິນອາຫານດ່ວນກ່ອນ. ເອົາອັນນັ້ນມາຊອຍໃສ່ໜ້ອຍໜຶ່ງ. ກິນອາຫານທະເລກ່ອນ. ອາຫານທະເລກ່ອນ. ນີ້ແຫຼະທຸກຄົນເນາະ ກິນເຂົ້າກັບອັນນີ້ ກິນເຂົ້າກັບໝີ່ແຫ້ງ ຂອງແຊບ ອ້ວນພ້ອມ. ໂທລະສັບກໍໄດ້ປິດເປີດຢູ່ ຢ້ານແບັດມັນຊິເບິດປະ. ມີແຕ່ອັນນັ້ນເດີທຸກຄົນເດີ ອຶ່ງນີ້ໂຕຊິບໍ່ໄດ້ໄປຖ່າຍໃຫ້ທຸກຄົນເບິ່ງເນາະ ແຕ່ຊິໄປເອົາລ້າໆ ຊິບໍ່ໄດ້ໃຫ້ບັນຍາກາດໃຫ້ທຸກຄົນເບິ່ງ. ອາດຈະເບິ່ງມື້ອື່ນເຊົ້າເນາະ ວ່າເຮົາໄດ້ຫຼາຍປານໃດ. ໄປ ດຽວໂຕເກັບບັນຍາກາດຕອນກາງຄືນນີ້ໄວ້ໜ້ອຍໜຶ່ງ ແລ້ວກະເຮົາຊິໄປເອົາອຶ່ງແລ້ວທຸກຄົນເນາະ ແລ້ວກະຊິໄດ້ປິດໂທລະເຄື່ອງນີ້ໄວ້ທຸກຄົນ ເພາະວ່າແບັດມັນຊິໝົດເນາະ. ເປີດໄວ້ກໍບໍ່ມີຄວາມໝາຍດອກ ສັນຍານຫຍັງກໍບໍ່ມີເລີຍ. ດຽວຊິປິດເຄື່ອງແລ້ວກະຈົ່ງແບັດໄວ້ເນາະ ຮອບໜ້າພຸ້ນຊິເອົາພາວເວີແບັງມາສອງອັນ ຄືຊິໝົດບັນຫາໄປເນາະ. ໄປ ດຽວກິນເຂົ້າກ່ອນ. ນີ້ອາຫານ ໃສ່ອັນເຂົ້າເຮົາເດ້ ນີ້ປາກະປ໋ອງກ່ອນ. ໄອ້ໂອ້ນວ່າຊິໄປປີ້ງນັ້ນປີ້ງນີ້ ໂອ້ຍ ຍາກວ່ະ ເສຍເວລາເອົາອຶ່ງ. ສ່ວນໄອ້ໂອ້ນປີ້ງແລ້ວນີ້ ໄດ້ອຶ່ງມາຈັກກິໂຕລະ? ສັ່ງຊາມາແລ້ວ ໂອ້ ບໍ່ຄຸ້ມ ບໍ່ຄຸ້ມ. ຢູ່ໃນຖ້ຳຄືເກົ່ານະທຸກຄົນ ເຫັນບໍ່? ທາງນັ້ນກໍຊິມືດໆແດ່ເນາະທຸກຄົນເນາະ ຊິບໍ່ເຫັນຫຍັງເລີຍ. ແຕ່ວ່າທາງນີ້ນີ້ກໍເປັນຖ້ຳບ່ອນເຮົາຢູ່ ຕາມທີ່ທຸກຄົນເຫັນຕອນເຊົ້າຫັ້ນແຫຼະທຸກຄົນເນາະ. ມາ ເຂົ້າມາກ່ອນ ກ່ອນໃຫ້ໝົດ. ຕົ້ມນ້ຳໄວ້ກິນທຸກຄົນເນາະ ເຫັນບໍ່? ດັງໄຟນີ້ບໍ່ແມ່ນຫຍັງ ດັງໄຟຕົ້ມນ້ຳໄວ້ກິນ ແລ້ວກໍໄລ່ມົດພ້ອມ ມົດມັນຫຼາຍໂພດ. ນີ້ທຸກຄົນ ດີແທ້ແມ່ນເຮົາຊິອອກໄປແລ້ວ ເຮົາເອົາອອກມາໄວ້ ບໍ່ໃຫ້ມັນຮ້ອນເນາະ. ນີ້ເຂົາກໍມີ ໂອ້ຍ ຊົ່ວເຮົາມາໄຟມັນກໍໝົດແລ້ວ. ມັນກໍຍັງຮ້ອນຢູ່. ໂອ້ ມັນຟົດບັບໆ ແລ້ວອອກນະ. ເອົາບັບໆເລີຍນະ. ໂອ້ ກິນເຂົ້າແລ້ວ ມັນກໍຟົດແລ້ວ ໄຟແຮງຢູ່. ກິນເຂົ້າກັນເລີຍທຸກຄົນເດີ. ໃຜເຄີຍກິນໄດ໋ທຸກຄົນ? ອາບນ້ຳມື້ພັນມື້ໜຶ່ງເທື່ອ. ບໍ່ຫຍັງດອກ. ເຊົ້າແລ້ວທຸກຄົນເນາະ ສະບາຍດີຕອນເຊົ້າອີກຮອບໜຶ່ງເນາະ. ມື້ຄືນນີ້ໄປເອົາອຶ່ງເນາະທຸກຄົນເນາະ. ໄອ້ໂອ້ນ ປາໂທ້ ກຽມໂຕດີໆ ທຸກຄົນເອີຍ. ຕອນນີ້ກຳລັງດັງໄຟທຸກຄົນເນາະ ໜຶ້ງເຂົ້າ. ໄອ້ໂອ້ນເອົາກະຕຸກບັກໃຫຍ່ທຸກຄົນເອີຍ ກະຕຸກເຂົາເຈົ້າໃສ່ນ້ຳມັນຫັ້ນນະ. ປາດໂທ້ ເອົາໄປ ຕຸກ 30 ລິດເນາະ. ໂອ້ ເອົາແທ້ມື້ນີ້ ເອົາເຕັມຕຸກກໍພໍ. ໂອ້ ຊິໄຫວຢູ່ບໍ່ຫາມວະ. ຟາດໄປທຸກຄົນເອີຍ ໄດ້ອຶ່ງບໍ່ຮອດ 10 ໂຕ. ໂອ້ຍ ອຶ່ງມັນບໍ່ອອກເນາະ ໄອ້ໂອ້ນເນາະ. ເອີ ມັນອອກແຕ່ມື້ຄືນກ່ອນເລີຍ. ໄອ້ໂອ້ນກໍນັ່ງຄິດນອນຄິດ ໂອ້ຍ ຢູ່ໃສນໍ ໃສນໍ ເຫັນຖົງມືເກົ່າໃສວະ. ຢ້ານຢາງອຶ່ງຕິດ. ເອີ ຢ້ານອັນນ່າ ຢາງອຶ່ງອັນຊິຕິດມື ເພິ່ນວ່ານະ. ອັນຖົງມືຢູ່ໃສນໍ ຖົງມືຫັ້ນນະ ເພິ່ນວ່າ. ສຸດທ້າຍ ເອີ ຄິດອອກລະ ອັນນ່າ ໄປຮອດພຸ້ນ ໄດ້ຖົງມືເກົ່າຊັ້ນ ຈັກໃສ່ຖົງມື ຈັກເອົາກະຕຸກ ປາໂທ້ ກຽມຈັບອຶ່ງ ໄປຮອດແປ້ວ ພຸ້ນທຸກຄົນເອີຍ ບໍ່ມີຮອດໂຕອຶ່ງ ຂີ່ເຮືອໄປບັກໄກໆ. ໂອ້ຍ ມື້ວານນີ້ຖືວ່າເປັນມື້ໜຶ່ງທີ່ວ່າເມື່ອຍໆ ທຸກຄົນເນາະ. ເມື່ອຍບໍ່ເມື່ອຍ ທຸກຄົນຄິດເບິ່ງເອົາ ຕັ້ງແຕ່ 3 ໂມງເຄິ່ງ ຕັ້ງແຕ່ 3 ໂມງເຄິ່ງຈົນຈຳກາງຄືນເນາະ ໄອ້ໂອ້ນເນາະ. ແມ່ນແຫຼະ. ເຮົາມາເຮົາຢາມເບັດແດ່ ຢາມເບັດກໍຢາມໄດ້ແຕ່ບ່ອນດຽວ ຢາມໄດ້ແຈນັ້ນພຸ້ນແຫຼະທຸກຄົນ ຢາມໄດ້ບ່ອນດຽວເນາະ. ເອີຍ ໄດ້ ກັບໄດ້ແຖວອັນເຮົາໄປຢາມອຶ່ງເນາະ ໄອ້ໂອ້ນເນາະ ໄປເລາະກ້ານອຶ່ງນະ. ບາດນີ້ລະ ຈົນຮອດປະມານ ໂອ້ ເກືອບ 10 ໂມງບໍ່ ໄອ້ໂອ້ນເນາະ. ເຮົາມານອນແທ້ນີ້ກໍ 10 ໂມງປາຍພຸ້ນເບາະ. ເອີ ປະມານ 10 ໂມງປາຍນີ້ແຫຼະ. ເອີ 10 ໂມງປາຍ 10 ໂມງເຄິ່ງນີ້ທຸກຄົນ ສຸດຊິໄດ້ນອນ. ທຸກຄົນຄິດເບິ່ງ ຕັ້ງແຕ່ 3 ໂມງເຄິ່ງນະ. ຈົນແບບວ່າ ປາດໂທ້ ສຸດຍອດເລີຍທຸກຄົນເນາະ. ມື້ວານນີ້ເປັນມື້ທີ່ແບບວ່າໃຊ້ຊີວິດໂຄດຄຸ້ມທຸກຄົນ ຄຸ້ມແທ້ ຄຸ້ມວ່າ ຄືແບບວ່າ ຕື່ນມາລະຄືແຕ່ຊິບໍ່ມີແນວເຮັດແນວອື່ນລະຫັ້ນນະ. ຄັນທຽບກັບຄົນອື່ນ ກັບເວົ້າກັບອ້ນນີ້ ຄືຊິວ່າ ໂອ້ ສອງຄົນນີ້ສູບຢາມ້າແນ່ນອນ ເຂົາຊິວ່າຊີ້ແຫຼະ. ດີດຂະໜາດມື້ວານນີ້ ປາດໂທ້ ເຮັດແບບສຸດຍອດເລີຍທຸກຄົນເນາະ. ນີ້ໄດ້ປາແຫ້ງມື້ນີ້ ແຕ່ວ່າມື້ຕື່ນເຊົ້າມານີ້ ມື້ຄືນນີ້ຝົນຕົກອີກແລ້ວທຸກຄົນເອີຍ. ຄື້ນແຮງແທ້ ແຮງວ່າປານຢູ່ທະເລເລີຍນະ. ນ້ຳກະຮົ່ວທຸກຄົນເນາະ. ໃຫ້ອ້ນເບິ່ງ ເອົາແປ້ນມາລັດ ນອນແປ້ນອັນນີ້ຊື່ເດ້ທຸກຄົນ ບໍ່ໄດ້ມີຫຍັງເດ້ເນາະ. ຢູ່ໃນປ່າໃນພູກໍຊິມີຫຍັງ ແຕ່ວ່າໂຊກດີໄອ້ອ້ນມີຜ້າຫົ່ມນີ້ ມີແຮງເຕີບຢູ່ ໄດ້ມານອນໃນຖ້ຳນີ້. ໂອ້ ຄັກໆໆ. ຕື່ນເຊົ້າມາທຸກຄົນ ມື້ນີ້ປວດຕົນປວດໂຕ ທ່າໃດກໍມີ. ໄອ້ອ້ນວ່າ ໂອ້ ທຳອິດຕົວກໍແບບຊິບໍ່ເວົ້າວ່າປວດຕົນປວດໂຕ ໄອ້ອ້ນວ່າ ປວດຕົນປວດໂຕເນາະ. ເອີ ຂ້ອຍກໍປວດຄືກັນ ປວດນຳໄປຊິດປາກັ້ງຫັ້ນນະທຸກຄົນເນາະ. ໃຄແຕ່ໄດ້ກິນ ອັນປາໂຕໃຫຍ່ໆ ແທ້ຊິໄດ້ກິນໄປໃຫ້ ໄປໃສ່ປາເຄິ່ງໝົດເນາະທຸກຄົນເນາະ. ໄປໃສ່ປາເຄິ່ງໝົດເລີຍ ແບບວ່າບໍ່ໄດ້ ແຕ່ວ່າ ໂອ້ ແຕ່ວ່າມື້ວານນີ້ເປີດປະສົບການໃໝ່ ໄດ້ກິນປາກັ້ງເນາະ. ໂດຍບໍ່ເຄີຍກິນຈັກເທື່ອກໍ ແຕ່ວ່າມັນມີປາກັ້ງອີກບ່ອນໜຶ່ງ ໄອ້ອ້ນວ່າ ສີມັນຊິເປັນແບບ ສີແບບຕ່າງອີກເດ້ ແຕ່ເປັນປາກັ້ງຄືກັນບໍ່ ໄອ້ອ້ນ? ສີອອກເປັນຫຼັງສີແດງວ່າ. ໂຕດຳໆ ໂຕດຳໆ ກຳໆ ຫຼັງສີແດງ ແຕ່ວ່າບ່ອນມື້ວານນີ້ຫຼັງ ບ່ອນຄີມັນສີສົ້ມເນາະ. ແມ່ນເລີຍ ຄີມັນສີສົ້ມ. ໂອ້ຍ ບໍ່ລຸກຈັກເທື່ອແທ້ອ້ນ. ດຽວດັງໄຟໜຶ້ງເຂົ້າທຸກຄົນເນາະ ແລ້ວກໍໄປຢາມມອງໂຕນ້ອຍນີ້ກ່ອນວ່າ. ເອີ ແມ່ນແຫຼະ ໜຶ້ງເຂົ້າໄວ້ ແລ້ວກໍໄປຢາມມອງໂຕນ້ອຍ ຊ່ວຍຢາມມອງໂຕນ້ອຍມາ ເຂົ້າກໍສຸກລະ. ລຸກລະ. ດຽວໜຶ້ງເຂົ້າກ່ອນທຸກຄົນ. ເຊົ້າກະອັນນີ້ໄວ້ເລີຍນະທຸກຄົນເນາະ. ພໍດີໄອ້ອ້ນໃສ່ມອງປານ້ອຍຖິ້ມປະໄວ້ມື້ວານນີ້ ໃສ່ກະພໍໄດ້ກິນກໍມື້ວານນີ້ເນາະ. ນີ້ໄດ້ບໍ່ນ້ຳຟອງ? ນ້ຳຟອງໃສ? ນ້ຳຟອງມື້ຄືນ. ເອົ້າ ມັນກະຢູ່ປຶດດຽວໜຶ່ງຕົວະ. ເດິກເຕີບ ມັນກະເຊົາ ເຊົາມັນກະອອກມາຫາກິນຄືເກົ່າ. ມັດອ້ອມເກາະນີ້ຫວາ ບ່ອນຕື້ນໆນີ້ຫວາ. ນີ້ມັດນີ້. ໂອ້ ເກາະໄປຊື່ເນາະ. ຈັກໜ້ອຍໄປຢາມປາເຄິ່ງທຸກຄົນ. ມັນມາໄດ້ອີກແທ້ແມ່ເນາະ. ໂອ້ ມື້ວານນີ້ຮູດປຸບເຈີປັບເລີຍຫວາ? ໂອ້ຍ ນ້ຳຟອງ ມື້ຄືນນີ້ຝົນຕົກແຮງແທ້ແຮງວ່າທຸກຄົນ ແລ້ວກໍເປັນຄື້ນເລີຍ ລົມບັກແຮງ. ໂອ້ຍ ຫາກິນກໍຈົນບໍ່ໄດ້ເນາະ. ປາບໍ່ຖືກບໍ່ເຂົ້າເລີຍ. ບໍ່ວ່າ. ເອົ້າ ຫວານຖືກດີ ມື້ນີ້ປາຍັງບໍ່ໄດ້ເລີຍ ບໍ່ມີປາເລີຍ. ມື້ວານນີ້ໄດ້ຫຼາຍກວ່າທຸກຄົນ ແຕ່ວ່າອັນນັ້ນນະ ເກາະຫວາ? ຖືກປາ? ຖືກປານ້ອຍ. ເອີ ນີ້ເດ້ ຍັງວ່າຢູ່ ກະໂພດເວົ້າເຫຼືອເອົາ ລະຊິບໍ່ໄດ້ຈັກໂຕ. ປາສູດທຸກຄົນ. ໂອ້ ປານີ້ຂະໜາດມັນໃຫຍ່ ໂຕບັກໃຫຍ່ເນາະ ໄອ້ໂອນເນາະ. ແມ່ນແຫຼະ 6 ໂລ 7-8 ໂລ. ໃຫຍ່ກວ່າປາເຄິງກໍມີທຸກຄົນ. ຂະໜາດມັນໄດ້ໃຫຍ່ ແຕ່ວ່າປານີ້ບັກຫຼາຍ ຫຼາຍແທ້ຫຼາຍວ່າ. ດຽວຫາມັນໃຫຍ່ໆກ່ອນ ຮອດຍາມນັ້ນມາລະຊິເອົາເບັດມາຕີອີກ. ແມງອັນວີກະມາຕອມແຕ່ເຊົ້າເລີຍ. ມັນບໍ່ຕອມເຈົ້າ ໄອ້ໂອນ? ບໍ່ ຂ້ອຍບໍ່ມັກມັນ ມັນບໍ່ຕອມຂ້ອຍ. ເຈົ້າອາບນ້ຳເດ້ ມື້ວານຂ້ອຍບໍ່ໄດ້ອາບເລີຍ. ບາງທີກໍຊິບໍ່ອາບເລີຍ ໄປອາບຢູ່ເຮືອນເອົາ. ອັນນີ້ກໍຊິເມືອແລ້ວເດ້ ກອງເຮົາອີກ. ເອ້ ໝານລະເດ້ ວ່າຊິບໍ່ໄດ້ເລີຍ. ໃສ່ບໍ່ຖືກໝ່ອງມັນຊື່ເນາະ ຍັງບໍ່ຮອດໝ່ອງມັນເທື່ອ. ທາງລຸ່ມກໍໄດ້ອີກ ນີ້. ໂອ້ ໃຫຍ່ແທ້ອັນນີ້ ຕາຍລະ. ສູ້ຄືກັນແຫຼະເນາະ ພໍແຕ່ເກາະຫົວໜ້ອຍດຽວໜຶ່ງເນາະ. ປານີ້ຕົວໃຫຍ່ກວ່າມອງ ປາໃຫຍ່ກວ່າມອງ. ອັນນີ້ອັນນະ ມອງອັນ 4 ເຊັນຫວາ? ແມ່ນ. 5 ເຊັນເຄິ່ງເນາະ 5 ເຊັນເຄິ່ງໄປຈັກອັນເນາະ ໄວ້ກິນປານ້ອຍ. ນີ້ ພໍໄດ້ກິນແລ້ວທຸກຄົນເນາະ. ມາເບິ່ງນຳກັນທຸກຄົນວ່າຊິໄດ້ຫຼາຍສ່ຳໃດຕອນທ້າຍເນາະ ແລ້ວກະໄປເລາະຢາມປາ ເລາະເອົາປາລະມື້ນີ້. ເຢັນສັບລາບເລີຍ ອັນນີ້ນ້ອຍພ້ອມ. ວ່າຊິບໍ່ຖ່າຍ ພັດຢາກຖ່າຍ ມັນປາຫຼາຍດີ. ອາຫານຂອງໂຕເຊົ້ານີ້ ແຕ່ວ່ານາຍອ້ນຫັ້ນຊິກິນຕົ້ມອຶ່ງທຸກຄົນ. ນາຍອ້ນຊິກິນຕົ້ມອຶ່ງມື້ນີ້. ເບິ່ງບັນຍາກາດຕອນເຊົ້າ ງາມບໍ່ທຸກຄົນ? ບັນຍາກາດດີດີ ນອນເບິ່ງບັນຍາກາດເລີຍທຸກຄົນເນາະ. ນອນຢູ່ນີ້ເບິ່ງຕາເວັນຂຶ້ນໄດ້ສະບາຍ ຕາເວັນຂຶ້ນຍາມເຊົ້າ. ປີ້ງປາກິນມື້ນີ້. ໂອ້ ຮູ້ສຶກຕ້ອງໄດ້ກິນຢາແລ້ວ ຮູ້ສຶກຊິເຈັບກະເພາະເວີຍ. ສາມໂຕ ເຫຼືອໆ ສ່ຳຊິກິນ. ຕຳແຈ່ວດີກວ່າ ຕຳແຈ່ວນີ້ກິນປາບໍ່ແຊບເນາະ. ໂອ້ ມັນໄຂ່ໝົດເລີຍ. ອຶ່ງຫວາ? ເອີ ມັນໄຂ່ຢູ່ໃນ. ແຈ່ວ. ຈີ່ໝາກເຜັດກ່ອນບາດນີ້. ໂທ້ ເປັນຕາຄັກແທ້ ໄດ້ກິນໄວແມ່ນບໍ່ແນວນີ້? ປີ້ງມັນນານ ຕົ້ມອອກ ພຸ້ນນະ ອຶ່ງໄປຂຸບມາເມື່ອຄືນນີ້ເນາະ ທີ່ອ້າຍອົ້ນຕັ້ງໃຈໜັກໜາ ໄດ້ກິນແລ້ວທຸກຄົນເອີຍ. ໂອ້ ຕົ້ມອຶ່ງມາແລ້ວ ຢາກຫົວແລ້ວເນາະ. ຖົງມືດຶກຟາດຖິ້ມບ້ານ ມັນບໍ່ສົມ ບໍ່ຊອກຖົງມື. ຄິດແທ້ ຄິດວ່າຄິດແລ້ວຄິດອີກ ອັນຊອກຖົງມືຫັ້ນ. ປ້າ ເຫັນຖົງມືເກົ່າຢູ່ໃສ ເຫັນຖົງມືເກົ່າຢູ່ໃສ. ຢ້ານຢາງມັນຕິດເດ້. ກໍມັກເຮັດແນວເຮັດຫຼາຍນະທຸກຄົນເນາະ ມອງເກຍກໍຍັງບໍ່ມີໂອກາດໄດ້ໄປກາງທຸກຄົນເອີຍ. ບໍ່ທັນໄປກາງເລີຍນະ ມັນມີແນວເຮັດຫຼາຍໂພດເນາະ ອ້າຍອົ້ນເນາະ. ແມ່ນແຫຼະ ໄປໃສ່ເບັດນ້ອຍນັ້ນເດ້. ເຮັດຫຍັງກໍຈົນບໍ່ທັນທຸກຄົນ. ນະ ດຽວປີ້ງປາຫຍັງແລ້ວກໍກຽມກິນເຂົ້າທຸກຄົນ. ບອກວິທີຕຳແຈ່ວແບບເລັ່ງດ່ວນ. ເດ້ ບາງຝັ່ງຂ້ອຍເຮັດສັ້ນຂ້ອຍ. ໂອ້ ໝາກເຜັດກໍເຕັມລະ. ເອົາ ອີກຈານໝາກເຜັດເຕັມກ່ອນ. ຕຳນີ້ກໍຊະ ໄດ້ຢູ່. ກະທຽມລົງໄປ. ບໍ່ມີຕຳແຈ່ວກໍບໍ່ແຊບເດ້ ກິນເຂົ້ານະ. ແຕ່ກີ້ຕອນນ້ອຍຂ້ອຍກໍມັກເຮັດອັນນີ້ແຫຼະ ແຕ່ວ່າຂ້ອຍບໍ່ໄດ້ຕຳມັນແຈ່ວ ຂ້ອຍຕຳມະຂາມ. ເຮັດແຈ່ວໄປແຕ່ເຮືອນແຫຼະ ເຮັດແຈ່ວໄປແຕ່ເຮືອນ ແລ້ວກໍເອົາມະຂາມໃສ່ ມະຂາມອ່ອນເດ້. ບັງນີ້ທັງ ທັງ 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 ບາດຊິກິນແລ້ວກໍເອົານີ້ຄຸຍອອກມາ. ບັງຊອກ ຢູ່ບ້ານຂ້ອຍເອີ້ນ. ແປ້ງນົວລົງໄປ ໃສ່ຕາມໃຈມັກ ຫຼາຍແຊບຫຼາຍ ອັນໃດກໍແຊບໜ້ອຍດຽວ. ເກືອກັບແປ້ງນົວນີ້ຕ້ອງຂາດກັນບໍ່ໄດ້ເນາະ. ເອີ ຕັດຫົວກັບເມຍແຫຼະ. ບໍ່ມີນ້ຳຕານກໍໄດ້ ບໍ່ມີນ້ຳປາກໍໄດ້ ແຕ່ຂໍແຕ່ມີເກືອກັບແປ້ງນົວ. ຕຳແຈ່ວເຫຼົ້າຂາວບໍ? ເຫຼົ້າຂາວໃສ່ໜ້ອຍໜຶ່ງບໍ? ສູດໃໝ່. ນີ້ ດອງອັນນີ້ ດອງຢາ ເຈົ້າວ່າກິນໄດ້ຢາໂລດນີ້. ຢາຫຍັງ? ກິນແລ້ວຊອກຫາເມຍໂລດນີ້. ວ່າ ກຳລັງສຸດເລີຍນີ້ນະ ຍັງຊິເອົາ ມື້ນັ້ນເອົາເພິ່ນນັ້ນ ເຄີຍກິນ ເພິ່ນຂຶ້ນມາກິນປານຳມັນ ໂອ້ ເພິ່ນວ່າໄປນຳເອົາລົງມາໃຫ້ກູເດີ ເດີ ເດີ ເດີ. ຄັກວ່າ. ໂອ້ ຢາໂຕນີ້ນີ້ແມ່ນແຕ່ສະໄໝລຸ້ນແມ່ຕູ້ຂ້ອຍເພິ່ນໄດ້ມາ ມາຕໍ່ສູ່ພໍ່ຂ້ອຍ ເພິ່ນຍັງເຮັດລົດຂາຍພຸ້ນນະ ຢາໂຕນີ້ ອັນພວກທີ່ວ່າ ຂະໜາດລຸ້ນລະດັບອັນເປັນທາດລົມ ອັນຄັນລຳອິດນີ້ ນີ້ກິນຍັງອັນນັ້ນນະ. ພວກທີ່ວ່າບໍ່ຄຶດກະຕືລືລົ້ນນີ້ໄປກິນເດີ ສອງຈອກນີ້ເວີຍ. ພວກບໍ່ກະຕືລືລົ້ນຊິວະ ຊອກຫາເມຍໂລດແຫຼະ. ຢາອີຫຍັງເຂົາເອີ້ນ? ຢາຊູກຳລັງເດ້. ມັນກໍຕ້ອງມີຢາຊື່ແບບ ຕັ້ງຊື່ມັນໂດຍສະເພາະຕົວະ ຄັກນະ. ອົ້ນຕົ້ມສົ້ມອຶ່ງວ່າຊັ້ນເດ້ ຢ້ານແຕ່ບໍ່ສົ້ມ ໄປເອົາຮັງມົດສົ້ມໃສ່ສອງຮັງ ສົ້ມໂພດເພິ່ນວ່າ. ປາດ ທີ່ທຸກໆຄົນເບິ່ງ ຕົ້ມອຶ່ງ ຂາສີ່ທຸກຄົນ. ທຳມະຊາດເດ້ ທຳມະຊາດແທ້ແຫຼະ. ລໍຈັບຕາມນ້ຳຫ້ວຍ. ເອົາຫຍັງ? ເອົາອັນ ນີ້ ກຶກໜຶ່ງວ່າ. ເອົາອັນນັ້ນກໍໄດ້. ບໍ່ກິນເຂົ້າ ກ້າກິນຢູ່ບໍ່? ໂອ້ ມັນຕ້ອງ ບໍ່ກ່ຽວອະ. ໄຄແດ່ ຢອດເທື່ອລະໜ້ອຍດຽວນີ້ເນາະ. ດຽວກິນເຂົ້າແລ້ວກໍໄປຢາມປາແລ້ວທຸກຄົນ. ຢາມປາແລ້ວກໍເປີດອາດລາດ ທຸກຄົນ. ໂອ້ ບໍ່ກິນດອກ ຕ້ອງລ້າງເພື່ອກໍໄດ້. ນີ້ ມີປາລະ ແລ້ວລະຂ້ອຍ ສາມໂຕເຫຼືອໆ. ວ່າຊິລ້າງກໍບໍ່ໃຫ້ລ້າງເນາະ. ແມ່ນບໍ່ເອົາວ່າຈັກປອກຫັ້ນນະ. ໂອ້ຍ ຈະບໍ່ທັນເອົານຳຂ້ອຍຈັກບາດໄດ້ຫັ້ນນະ. ໂອ້ຍ ກິນເຂົ້າກ່ອນ ຂ້ອຍເອົາມາໃຫ້. ເຮັດຄືກັບບັກຕິ່ງອັນ ເອົາເຫຼົ້າມາກິນ ກິນແລ້ວກໍກິນກັບໂຕປາ ກິນແລ້ວ ແລ້ວບັດນີ້ ຫຼຽວເບິ່ງເຮືອ ເຮືອຈົມ ຈົມລິບຢູ່ພຸ້ນ. ວ້າເຮີ້ຍ ເຮືອຈົມວ່າຊັ້ນນີ້. ໂອ້ ຈົມກໍໄດ້ ໄປ ມຶງໄປເບິ່ງຈັກໄວ້ຊັ້ນນີ້. ເຂົາກໍໄປເບິ່ງ ງົມໄປກຸມໄປ ຈົນວ່າເປັນມ້າງກຸມມ້າງກຸມ ດຽວຖອກເອົານ້ຳອອກກຸມຊາເຮືອ. ຫຼຽວເບິ່ງມັນ ບັກນີ້ມັນຄືບໍ່ມາຈັກເທື່ອ. ເບິ່ງແລ້ວນອນໂກນຢູ່ຕູບ ໂອ້ໂຫ ເມົາເຫຼົ້າ ໝົດເຫຼົ້າສອງຕຸກ ເຫຼົ້າຕົ້ມ. ນັ້ນລະບໍ ເຮືອຈົມກໍບໍ່ສົນເນາະ. ບໍ່ສົນເລີຍນະ ນອນລຸກດຽວເລີຍ. ກິນເຂົ້ານຳກັນເດີ ກິນກັບປາເນາະ ປີ້ງປາ ນີ້ ປານິນກໍພໍມີຊີ້ນໃຫ້ກິນຢູ່ໜ້ອຍໜຶ່ງ. ບໍ່ໄດ້ກິນປານິນໃຫຍ່ຈັກບາດ ມານຳເລິກສຸດນີ້. ມອງກໍງົວຍຳເນາະ. ມີມອງກໍງົວເອົາໄປຍຳເບິດທຸກຄົນ. ໃຜໄດ້ກິນປານິນນ້ອຍ ແຊບ. ຕົ້ມອຶ່ງໃສ່ ຕົ້ມອຶ່ງໃສ່ໄຂ່ມົດສົ້ມ ໄຂ່ມົດສົ້ມ. ຢູ່ປ່າຢູ່ພູ ຊອກຊົມຍາກ. ຂອງແຊບຫວາ? ແຕ່ເລາະຫ້ວຍນີ້ມີຢູ່ຊົມ ບໍ່ມີຫ້ວຍນະ ເລາະມີຊົມ. ມົດສົ້ມນີ້ລະບໍ່ຄັກ. ຄັກຢູ່ດອກ. ຢູ່ຫວາ? ຄັກຢູ່. ເປັນຈັ່ງຊີ້ໜັງນີ້ ໃສ່ລະຫົບລົງບາດດຽວບໍ່ໄດ້ເນາະ. ຫົວເຂົ້າກະປີ້ງ. ໂອ້ ຕອນເຊົ້າມາແດດສ່ອງເຂົ້າມາໃນນີ້ ຄັກຢູ່ ຢູ່ນີ້. ມັນບໍ່ອັບ ຄັນວ່າມັນມີແດດເນາະ. ມັນຂ້າເຊື້ອໃຫ້ເລີຍ. ຄັກເລີຍ. ມີຕຳແຈ່ວກໍບໍ່ຢາກຄັກເລີຍ ກິນປີ້ງປາກິນນີ້ກໍໄດ້. ກິນໄດ້. ເຮົາກິນແຕ່ປາກໍບໍ່ຄັກເນາະ ຕ້ອງມີແຈ່ວນຳໜ້ອຍໜຶ່ງ. ໂອ້ ແມ່ນແລ້ວ. ເຂົ້ານຳກັນທຸກຄົນ ປັນເຊົ້າ. ຕົ້ມ. ຄັກ. ເອົາຢູ່ແຕ່ຮ້ອນ. ຄືຊິຮ້ອນ ເຮົາປຸງມາ ໄໝ້ຄ່ຳມາ ໄຟໄໝ້ລະ ຍາວເນາະ ປົດກະສຽນ. ຂີ້ປານີ້ບາງຄົນກໍກິນເລີຍກ່ອນ. ປານິນແຊບ. ມັນນັ້ນນະ ມັນກິນພວກໄຂ່ນ້ຳໜ້ອຍໂອນເນາະ. ເຮັດແກງມື້ນັ້ນເດ້ ເຂົາວ່າຄັກ ແກງໃສ່ຜັກອີເລີດນະ. ຄັກແທ້. ແກງເພຍປາໃສ່ຜັກອີເລີດ. ອັນນີ້ຢາມເບັດແລ້ວ. ທີ່ພະຍາຍາມໄປມອງຫັ້ນ ເຈົ້າໄອ້ໄມ້ໃຜເດີ ຖາມມຶງມັກ ຕີມອງຢູ່ບັດຫວາ ເຂົ້າໄປບໍ່ມີປານິນໃຫຍ່ ເມຍດ່າເດ້. ເນາະ ເມຍຈົ່ມຢາກກິນ ຢາກກິນຢູ່ເນາະ. ເມຍມາຈົ່ມບໍ່ໄດ້ກິນປານິນຈັກບາດຊິຢູ່. ມີກໍໄປຂໍເຂົາ. ໂອ້ ຄັກ ມາເຕີ ກິນໄປນຳ ຊົມວິວໄປນຳ ຄັກແທ້ ເປັນມະນຸດຖ້ຳຊ່ວງນີ້. ໃສ່ກັດໂຊຈັກຄຳເບິ່ງດູ. ຕາຄັກຢູ່ຫວາ? ໂອ້ ຄັກສຸດລະ. ໂອ້ ຕົ້ມໃສ່ກັບໝາກສົ້ມນີ້ກໍສຸດຍອດນະ. ຮະ? ຕົ້ມໃສ່ໝາກສົ້ມນະ. ປາດຕິໂທ ມີໄຂ່ນຳຫວາ? ມີແລ້ວ ຕົ້ມໂຕມີໄຂ່ໝົດອັນນີ້. ອ້າວ ມັນເລືອກໄດ້ຫວາ? ເອີ. ໃຫ້ອູ້ກັບແມ່ຈັນກິນຕົ້ມໜຶ່ງເດີ. ເອີ ເອົາຢູ່ຫັ້ນໄປ ບໍ່ ໃຫ້ເຂົາແບ່ງເອົາໜ້ອຍໜຶ່ງ. ອູ້ເຂົາເຈົ້າ ອູ້ກັບແມ່ຈັນມັກຢູ່ ແຕ່ຂ້ອຍບໍ່ມັກ. ດຽວໄປຢາມປາທຸກຄົນ ກິນເຂົ້າກ່ອນ. ກິນເຂົ້າແລ້ວກໍມ້ຽນເຄື່ອງນີ້ລົງເຮືອເລີຍກໍທຸກຄົນ. ເຈົ້າລົງມາລະ ນີ້ທຸກຄົນ ປາ ໂອ້ ຈ່ອຍລະ ມັນບໍ່ໄດ້ກິນເຂົ້າເດ້ເນາະ. ບໍ່ແມ່ນມັນຈ່ອຍດອກ ມັນບໍ່ໄດ້ກິນເຂົ້າ ທ້ອງມັນບໍ່ເບັງຊື່ໆ ແຕ່ຄັນເອົາໄປຂາຍກໍລາຄາຕົກເນາະ. ເອີ ໂອ້ ສ່ຳນີ້ເຮົາກໍເອົາໄປຈຸ່ມກິນ. ໂອ້ຍ ເຈົ້າໄປຂາຍໂລດເລີຍ. ຮະ? ເຈົ້າໄປຂາຍໂລດ ຂາຍເອົາເງິນໂລດ. ສ່ຳນີ້ນີ້ ນີ້ ເບິ່ງມັນດິນນີ້ ນີ້ຈົນແປນໝົດເລີຍນີ້. ອັນໃດແປນ? ໂອ້ຍ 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 ໃຫ້ຂ້ອຍເອົາລະບໍ່ໄດ້ກິນ ຂ້ອຍບອກເລີຍ ບໍ່ໄດ້ຂາຍ. ໄມ້ນີ້ຈີກຍ້ອນມັນຫວາ? ໜ້ອຍ ໜ້ອຍ ມັນດີ້ນ ມັນອອກກຳລັງກາຍຫຼາຍ ມັນກະຈ່ອຍແຫຼະ. ໂອ້ຍ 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 ປາກະສູດ ປາສູດ ປາດໂທ້. ນ້ຳມັນດັນແຊບໆໆ ທີ່ມັນກະແລ່ນມາ. ປາສູດພິລຶກຂະໜາດເວີຍ. ອັນປາສ່ຳນີ້ມັນກະກິນປານ້ອຍໆກວ່າມັນອີກແມ່ນບໍ່? ເອີ ມັນກະກິນປາຊິວໄປຊັ້ນແຫຼະເນາະ. ປາດໂທ້ ປາສູດ ມັນພໍແຫຼະເນາະ. ແຕ່ປານີ້ມັນກະກິນປາເນາະ. ເຮັດຈັ່ງໃດມັນຊິເບິດ? ມັນບໍ່ເບິດດອກ. ກິນໄດ້ກິນວ່າມັນກະບໍ່ເບິດດອກ. ບໍ່ໄກຫຼາຍພໍ່ແມ່ພີ່ນ້ອງເອີຍ. ກັບລະທຸກຄົນ ມີແຕ່ໄປຢາມກ່ອນ ຢາມອັນສອງຫຼັງລະບໍ່ໄດ້ທຸກຄົນ ໄປຖ່າຍຢາມບ່ອນໃໝ່ເນາະ. ໂອ້ ທຸກຄົນເອີຍ ໂອ້ ຢາກຫົວໄວອ້ອນວ່າ ເອີ ອັນນີ້ບໍ່ຫຼຸດ ເອີ ເຊື່ອຢູ່ວ່າບໍ່ຫຼຸດອັນນີ້. ໂອ້ ປາໂດເນາະ ປາດຕິໂທ ບໍ່ຫຼຸດເນາະອັນນີ້ເນາະ. ແຕ່ວ່າໂຕນີ້ມັນກິນບໍ່ ເຈົ້າວ່າສາຍມັນຈົນງໍນີ້. ປ້າ ຄັນເຮົາມາຢາມໄວເນາະ ເອີ້ນເນາະ ເທື່ອໜ້າຢ່າສູ່ຄິດເດີ້ ບັດນີ້ນ້ຳລົງນ້ຳຂຶ້ນເດີ້. ໂອ້ ບໍ່ໄດ້ມາ ບັດນີ້ ນ້ອຍໂດນມາຫາເມື່ອຍເນາະ. ບັດນີ້ເຮົາບໍ່ຕ້ອງອັນນັ້ນຫຼາຍ ບັດນີ້ບໍ່ຕ້ອງຝືນຫຼາຍ ບັດນີ້ເອົາສ່ຳທີ່ໄດ້ ເຮົາຈຶ່ງບໍ່ເມື່ອຍມາຢາມເບັດຕອນເຊົ້າເນາະ. ເອີ ຄັນເຮົາມີເຫຍື່ອ ປາໂດທຸກຄົນ ເມື່ອຍ ຄືເຮົາໄປຢາມກາງຄືນ ຄືມື້ນັ້ນທຳອິດບໍ່ໄດ້ປາເຄິງ ເຮົາໄປຢາມໄດ້ມັນກະ ເຮົາໄປຢາມເຊົ້າມັນກະໄດ້. ດຽວປົດເບັດກ່ອນທຸກຄົນ ມັນຈົນຕາຍລະບາດນີ້. ປາໂດນີ້ຖືກຕາຍໄວຫວາ? ໂອ້ ເຮົານານມາຢາມມັນຈົນວ່າສວຍ ເດ້ ແລ້ວສອງມື້ກໍສອງໂຕ ເບິ່ງດູ ໄດ້ໜ້ອຍບໍ່ຢ້ານ ຢ້ານແຕ່ເຍີຍ. ໄປລະທຸກຄົນ ໄປເຈີກັນຄລິບໜ້າທຸກຄົນ. ບໍ່ທັນຕາຍ ຕາຍແລ້ວເນາະ. ໄປທຸກຄົນ ກັບ.